ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າກ່ຽວກັບເຫດການທີ່ມັນເກີດຂຶ້ນໃນປະເທດລາວຂອງພວກເຮົາ ໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ໂດຍສະເພາະຂ່າວຄາວກ່ຽວກັບໄຟໄໝ້ຕະຫຼາດຢູ່ໃນເທດສະບານແຂວງຄຳມ່ວນ ຄືເມືອງທ່າແຂກນັ້ນແຫຼະທ່ານຜູ້ຊົມ. ເຊິ່ງຂ້າພະເຈົ້າຄິດວ່າ ໂອ້ ເຫດການດັ່ງກ່າວນັ້ນ ມັນບໍ່ໜ້າຈະເກີດຂຶ້ນໃນປະເທດລາວຂອງພວກເຮົາ, ໂດຍສະເພາະຄວາມເຫັນແກ່ໂຕ ຫຼືວ່າຄວາມເຂົ້າໃຈຜິດຂອງຄົນທີ່ຄິດວ່າໄປເອົາເຄື່ອງທີ່ຖືກໄຟໄໝ້ ແລະກໍຄິດວ່າເຂົາເຈົ້າຖິ້ມແລ້ວນັ້ນ, ອັນນັ້ນຂ້າພະເຈົ້າຄິດວ່າ ໂອ້ ມັນເປັນແນວຄິດທີ່ບໍ່ດີ ແລະກໍມັນເປັນສິ່ງທີ່ບໍ່ຖືກຕ້ອງທ່ານຜູ້ຊົມ. ເຊິ່ງອັນນີ້ຂ້າພະເຈົ້າກໍບໍ່ຮູ້ວ່າມັນເປັນຄວາມຈິງຫຼືບໍ່ແມ່ນ ຫຼືເປັນພຽງຂ່າວລືເທົ່ານັ້ນທ່ານຜູ້ຊົມ, ແຕ່ວ່າມັນກໍປາກົດອອກໃນໂລກໂຊຊຽວມີເດຍນັ້ນຫຼາຍອີ່ຫຼີທ່ານຜູ້ຊົມ. ເຊິ່ງໃນຫົວຂໍ້ຂ່າວຕ່າງໆນັ້ນ ກໍມີການພາດຫົວຂໍ້ຂ່າວກັນວ່າ ມີຄົນຈຳນວນບໍ່ໜ້ອຍທ່ານຜູ້ຊົມ ທີ່ໄດ້ໄປເອົາເຄື່ອງຂອງເຈົ້າຂອງຮ້ານທີ່ຖືກໄຟໄໝ້ນັ້ນນະ ໄປລັກເອົາກໍດີ ຫຼືວ່າໄປຈັບເອົາກໍດີ ໂດຍທີ່ບໍ່ໄດ້ຮັບອະນຸຍາດຈາກເຈົ້າຂອງຮ້ານ ຫຼືວ່າຈາກເຈົ້າໜ້າທີ່ກໍດີ. ເຊິ່ງຂ້າພະເຈົ້າຄິດວ່ານີ້ມັນເປັນການສວຍໂອກາດບົນຄວາມທຸກຂອງຄົນອື່ນ, ເພາະວ່າໃນຂະນະທີ່ໄຟໄໝ້ນັ້ນ ພວກເຮົາຄວນເຂົ້າໄປໃຫ້ການຊ່ວຍເຫຼືອ ຫຼືວ່າເຂົ້າໄປຍັບຍ້າຍຖ່າຍເທ ເຂົ້າໄປເຄື່ອນຍ້າຍວັດຖຸອຸປະກອນ ຫຼືວ່າສິນຄ້າປະເພດຕ່າງໆ ຂອງຜູ້ທີ່ໄດ້ຮັບຜົນກະທົບ ຫຼືວ່າຂອງເຈົ້າຂອງຮ້ານທີ່ໄດ້ຮັບຜົນກະທົບນັ້ນ ອອກມາໃຫ້ມັນຢູ່ໃນຄວາມປອດໄພນັ້ນຫຼາຍກວ່າ, ໜ້າຈະເປັນການດີກວ່າ. ແຕ່ວ່າຂ່າວທີ່ມັນອອກມານັ້ນ ຂ້າພະເຈົ້າສັງເກດເຫັນວ່າ ມັນມີຄົນຈຳນວນບໍ່ໜ້ອຍເນາະ ທີ່ໄດ້ເຂົ້າໄປລັກເອົາ ຫຼືວ່າໂຫ່ເຂົ້າໄປເກັບເອົາເຄື່ອງຂອງຕ່າງໆທີ່ຖືກໄຟໄໝ້, ໂດຍສະເພາະແມ່ນຮ້ານທີ່ຖືກໄຟໄໝ້ນັ້ນ ແລ້ວກໍເຂົ້າໄປເກັບເອົາ. ອັນນີ້ຂ້າພະເຈົ້າບໍ່ຮູ້ວ່າມັນເປັນຄວາມຈິງຫຼືບໍ່ ຫຼືວ່າເປັນການເຂົ້າໄປໃຫ້ການຊ່ວຍເຫຼືອ, ເຂົ້າໄປໃຫ້ການ ອີ່ຫຍັງເຂົາເອີ້ນວ່າ ສະໜັບສະໜູນເຈົ້າໜ້າທີ່ໃນການເຮັດວຽກ ລຳລຽງຂົນສົ່ງສິ່ງຂອງຕ່າງໆ ຫຼືວ່າເຄື່ອງຂອງຕ່າງໆ, ໂດຍສະເພາະແມ່ນສິນຄ້າທີ່ຖືກຜົນກະທົບຈາກໄຟໄໝ້ນັ້ນ. ອັນນີ້ຂ້າພະເຈົ້າຄິດວ່າ ບໍ່ແນ່ໃຈວ່າມັນເປັນຄວາມຈິງຫຼືບໍ່ເນາະ. ອັນນີ້ ຖ້າວ່າເປັນຄວາມຈິງ ໂອ້ ຖືວ່າສັງຄົມລາວຂອງພວກເຮົານີ້ນັບມື້ເສື່ອມ ແລະກໍບໍ່ໜ້າເກີດຂຶ້ນເນາະ ຂ້າພະເຈົ້າຄິດວ່າ. ເພາະການເກີດເຫດການອີ່ຫຍັງຕ່າງໆກໍດີນັ້ນ ພວກເຮົາຄວນສະແດງຄວາມມີນ້ຳໃຈ, ຄວນເຫັນອົກເຫັນໃຈຕໍ່ຜູ້ທີ່ໄດ້ຮັບຜົນກະທົບນັ້ນຫຼາຍກວ່າ. ບໍ່ວ່າຈະເກີດແຜ່ນດິນໄຫວ, ພູໄຟລະເບີດ ຫຼືວ່າໄຟໄໝ້ອີ່ຫຍັງຕ່າງໆນີ້ ພວກເຮົາຄວນເລັ່ງໃຫ້ການສະໜັບສະໜູນ ແລະກໍເລັ່ງໃຫ້ການຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບນັ້ນຫຼາຍກວ່າ. ບໍ່ຄວນສະແຫວງ ຫຼືວ່າສວຍໂອກາດເອົາຂອງເພິ່ນ ທັງໆທີ່ວ່າເຂົາເຈົ້າເຫຼົ່ານັ້ນນັ້ນໄດ້ຮັບຜົນກະທົບ ຫຼືວ່າໄດ້ຮັບຄວາມເສຍຫາຍຈາກໄຟໄໝ້ນັ້ນແລ້ວ, ເຮົາຍັງໄປລັກເອົາເຄື່ອງເອົາຂອງເຂົາເຈົ້ານັ້ນຕື່ມອີກ, ຍິ່ງຈະເຮັດໃຫ້ພວກເຂົາເຈົ້ານັ້ນໄດ້ຮັບຜົນກະທົບນັ້ນຫຼາຍຂຶ້ນກວ່າເກົ່າ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າບໍ່ຢາກໃຫ້ມັນເກີດຂຶ້ນໃນສັງຄົມລາວຂອງພວກເຮົາ. ແຕ່ວ່າທີ່ແນ່ໆນັ້ນ ຂ້າພະເຈົ້າຄິດວ່າ ຖ້າວ່າເຫດການນີ້ມັນເປັນຄວາມຈິງນະ ມັນສະແດງໃຫ້ເຫັນເຖິງວ່າສາມັນສຳນຶກຂອງຄົນລາວນັ້ນ, ອັນນີ້ຄົນລາວບາງສ່ວນເດ້, ຂ້າພະເຈົ້າບໍ່ໄດ້ຕີລວດກວດພຽງເນາະ, ໂດຍສະເພາະແມ່ນພວກທີ່ເຂົ້າໄປລັກເອົາ, ເຂົ້າໄປເກັບເອົາສິ່ງຂອງຕ່າງໆໃນຮ້ານຜູ້ທີ່ໄດ້ຮັບຜົນກະທົບນັ້ນ, ອັນນັ້ນຂ້າພະເຈົ້າຄິດວ່າມັນບໍ່ມີນ້ຳໃຈມະນຸດເນາະ, ມັນບໍ່ມີຈິດໃຈເປັນມະນຸດ ແລ້ວກໍບໍ່ມີນ້ຳໃຈມະນຸດສະທຳ, ຢາກຊ່ວຍເຫຼືອຜູ້ອື່ນ, ຢາກປົກປ້ອງຄົນອື່ນ, ຢາກແບ່ງເບົາຄວາມທຸກຄວາມໂສກ, ແບ່ງເບົາພາລະຄົນອື່ນນັ້ນ ບໍ່ມີຈັກໜ້ອຍລະທ່ານຜູ້ຊົມ. ເຂົາເຫັນພຽງແຕ່ຜົນປະໂຫຍດສ່ວນຕົວ ແລະກໍພະຍາຍາມສະແຫວງຫາຜົນປະໂຫຍດຈາກຄວາມທຸກຂອງຄົນອື່ນນັ້ນຫຼາຍກວ່າ. ເຊິ່ງຂ້າພະເຈົ້າຄິດວ່າເລື່ອງດັ່ງກ່າວນີ້ມັນບໍ່ຄວນເກີດຂຶ້ນ ແລະກໍຄວນມີການໃຊ້ມາດຕະການ ຫຼືວ່າລົງໂທດຄົນກຸ່ມນີ້ຢ່າງເດັດຂາດ, ບໍ່ໃຫ້ຄົນອື່ນນັ້ນເອົາເປັນແບບຢ່າງ ຫຼືວ່າອາດຈະມີເຫດການໃນລັກສະນະແບບນີ້ເກີດຂຶ້ນໃນອະນາຄົດນັ້ນກໍໄດ້ທ່ານຜູ້ຊົມ. ອັນນີ້ເຮົາຄວນປາບປາມໃຫ້ມັນສິ້ນຊາກ, ໂດຍສະເພາະແມ່ນພວກທີ່ສະແຫວງຫາຜົນປະໂຫຍດສ່ວນຕົວນີ້ນະເນາະ, ບໍ່ຄຳນຶງເຖິງຄວາມເດືອດຮ້ອນ, ຄວາມທຸກຄວາມຍາກຂອງເຂົາເຈົ້າ. ເງິນທຶນເງິນຮອນອີ່ຫຍັງຕ່າງໆ ເຂົາເຈົ້າລົງທຶນໄປໃສ່ຮ້ານນັ້ນເປັນຈຳນວນມະຫາສານ, ແຕ່ວ່າເຈົ້າພັດດັນໄປລັກເອົາຂອງເຂົາ, ໄປເກັບເອົາເຄື່ອງເຂົາ, ທັງໆທີ່ວ່າເຂົາຫັ້ນກໍໄດ້ຮັບຜົນກະທົບຈາກໄຟໄໝ້ ຫຼືວ່າຈາກເຫດການດັ່ງກ່າວນັ້ນແລ້ວທ່ານຜູ້ຊົມ. ອັນນັ້ນຄືເລື່ອງລາວຂ່າວຄາວຕ່າງໆ ທີ່ຂ້າພະເຈົ້າຢາກເວົ້າຢາກເລົ່າສັ້ນໆ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ທ່ານຜູ້ຊົມ. ສະບາຍດີ.